ມີເລື່ອງຢູ່ສີ່ເລື່ອງທີ່ບໍ່ຄວນບອກຄົນອື່ນ. ເລື່ອງທີໜຶ່ງ ບັນຫາຂອງຄອບຄົວ. ເລື່ອງທີສອງ ຈຸດອ່ອນຂອງຕົວເອງ. ເລື່ອງທີສາມ ເປົ້າໝາຍທີ່ຍັງເຮັດບໍ່ແລ້ວ ແລະ ເລື່ອງທີສີ່ ຄວາມທຸກໃຈ. ການທີ່ເຮົາເລືອກທີ່ຈະບໍ່ເວົ້າບາງເລື່ອງໃຫ້ຄົນອື່ນຟັງນັ້ນ ບໍ່ໄດ້ໝາຍຄວາມວ່າເຮົາເປັນຄົນມີລັບລົມຄົມໃນ, ແຕ່ມັນຄືສິລະປະໃນການໃຊ້ຊີວິດ ເພື່ອປ້ອງກັນບັນຫາທີ່ອາດຈະຕາມມາໃນພາຍຫຼັງນັ້ນເອງ. ບໍ່ເວົ້າຫຼາຍ, ເຮົາໄປທຳຄວາມເຂົ້າໃຈກັບສີ່ເລື່ອງກັນເນາະ. ເລື່ອງທີໜຶ່ງ ບັນຫາຂອງຄອບຄົວ. ຄອບຄົວປຽບເໝືອນຮາກຖານຂອງຊີວິດ. ເມື່ອເຮົາເອົາເລື່ອງພາຍໃນບ້ານໄປເວົ້າໃຫ້ຄົນນອກຟັງນັ້ນ, ຄວາມສ່ຽງກໍມີຢູ່ວ່າ ຄົນອື່ນອາດຈະເອົາໄປເວົ້າຕໍ່ ຄື ຊຸບຊິບນິນທາ, ເຮັດໃຫ້ພາບພົດຂອງຄອບຄົວເສຍຫາຍນັ້ນເອງ. ສ່ວນໃນດ້ານຜົນກະທົບຄື ບັນຫາເຫຼົ່ານັ້ນບໍ່ໄດ້ຖືກແກ້ໄຂ, ແຕ່ກັບກາຍເປັນການປະຈານຕົນເອງ ແລະ ປະຈານຄົນໃນຄອບຄົວ. ສະນັ້ນແລ້ວ, ທາງທີ່ດີຄວນລົມກັນເອງພາຍໃນ ຫຼື ປຶກສາຜູ້ຊ່ຽວຊານ ແລະ ຄົນທີ່ໄວ້ໃຈໄດ້ແທ້ໆ. ຂໍຢ້ຳວ່າ ໄວ້ໃຈແທ້ໆເທົ່ານັ້ນ. ເລື່ອງທີສອງ ຈຸດອ່ອນຂອງຕົວເອງ. ທຸກຄົນມີຈຸດອ່ອນທັງນັ້ນລະ, ແຕ່ການບອກຈຸດອ່ອນໃຫ້ທຸກຄົນຮູ້ນັ້ນເປັນເລື່ອງອັນຕະລາຍ. ຄວາມສ່ຽງກໍມີຢູ່ວ່າ ໃນໂລກຂອງການແຂ່ງຂັນ ຫຼື ຄວາມສຳພັນທີ່ບໍ່ຈິງໃຈ, ຫຼາຍໆຄົນກໍສວມໜ້າກາກເຂົ້າຫາກັນ. ບາງຄົນອາດໃຊ້ຈຸດອ່ອນນັ້ນມາໂຈມຕີ ຫຼື ເອົາປຽບເຮົາ ໃນຍາມທີ່ເຮົາໝົດຜົນປະໂຫຍດ ຫຼື ບໍ່ໄດ້ປະໂຫຍດຈາກເຮົາ, ຫຼື ບາງທີກໍໄປຂັດໃຈ ຂັດຜົນປະໂຫຍດເຂົາ. ສຳລັບຄຳແນະນຳກໍຄື ຄວນເກັບຈຸດອ່ອນໄວ້ປັບປຸງດ້ວຍຕົວຂອງເຮົາເອງ ຫຼື ສະແດງໃຫ້ເຫັນສະເພາະກັບຄົນທີ່ພ້ອມຈະຊ່ວຍຊຸກຍູ້ເຮົາແທ້ໆ. ຂໍຢ້ຳອີກເທື່ອວ່າ ສະເພາະກັບຄົນທີ່ພ້ອມຈະຊ່ວຍຊຸກຍູ້ເຮົາແທ້ໆ. ເລື່ອງທີສາມ ເປົ້າໝາຍທີ່ຍັງເຮັດບໍ່ແລ້ວ. ການບອກເປົ້າໝາຍໃຫຍ່ໆໃຫ້ຄົນອື່ນຟັງກ່ອນທີ່ຈະລົງມືເຮັດ ອາດເຮັດໃຫ້ຄວາມສຳເລັດຫຼຸດລົງ. ຈິດຕະວິທະຍາກໍຄືວ່າ ເມື່ອເຮົາເວົ້າອອກໄປແລ້ວຄົນອື່ນຍ້ອງຍໍ, ສະໝອງຈະຮູ້ສຶກຟິນ ຫຼື ພໍໃຈ ຄືກັບວ່າເຮົາເຮັດສຳເລັດແລ້ວ, ເຮັດໃຫ້ແຮງຊຸກດັນ, ແຮງຊຸກຍູ້ໃນການລົງມືເຮັດແທ້ໆນັ້ນຫຼຸດລົງ. ສຳລັບຄຳແນະນຳຄື ເຮັດໃຫ້ງຽບທີ່ສຸດ ແລ້ວໃຫ້ຄວາມສຳເລັດເປັນຕົວສົ່ງສຽງເອງ. ແມ່ນໄດ໋ເນາະ. ແລະ ເລື່ອງທີສີ່ ຄວາມທຸກໃຈ. ການລະບາຍຄວາມທຸກແນ່ນອນວ່າເປັນເລື່ອງທີ່ດີ, ແຕ່ເຮົາອາດເນົ່າແນ່ໆ ຖ້າເຮົາເວົ້າຜິດບ່ອນ ຫຼື ເວົ້າຫຼາຍຈົນເກີນໄປ. ຄວາມສ່ຽງກໍມີຢູ່ທີ່ວ່າ ຄົນອື່ນອາດຈະມອງວ່າເຮົາເປັນຄົນມັກຈົ່ມ ຫຼື ມີພະລັງງານລົບ. ທີ່ສຳຄັນ, ບາງຄົນອາດຈະບໍ່ໄດ້ຮູ້ສຶກເຫັນໃຈເຮົາແທ້ໆ, ແຕ່ເຂົາເຈົ້າພຽງຢາກຮູ້ເລື່ອງຂອງເຮົາເພື່ອຄວາມສະໜຸກສະໜານ ຫຼື ສະໃຈ ແລະ ເຍາະເຍີ້ຍ. ຄຳແນະນຳທີ່ດີຄື ເລືອກລະບາຍກັບຄົນທີ່ຮັບຟັງດ້ວຍຄວາມຈິງໃຈ ແລະ ໝັ້ນໃຈວ່າບຸກຄົນນັ້ນເປັນມິດແທ້ ແລະ ຈົ່ງພະຍາຍາມປ່ຽນຄວາມທຸກໃຫ້ເປັນພະລັງໃນການແກ້ໄຂບັນຫາຕ່າງໆທີ່ຜ່ານເຂົ້າມາໃນຊີວິດ. ສະຫຼຸບແລ້ວ, ໃຈຄວາມຫຼັກໆຢາກບອກໃຫ້ຮູ້ວ່າ ໃນວົງເລັບ ໂດຍສະເພາະກັບຕົວເອງຜູ້ສັນຫາມາເວົ້ານີ້ລະ ຫຼື ທ່ານໃດຈະເອົາໄປປັບໃຊ້ໃນຊີວິດກໍຍິ່ງເປັນການດີ ແລະ ຂໍຂອບໃຈ ເພາະການຮັກສາຄວາມລັບໃນບາງເລື່ອງນັ້ນ ມັນຊ່ວຍໃຫ້ເຮົາມີພື້ນທີ່ສ່ວນຕົວທີ່ປອດໄພ ແລະ ເຮັດໃຫ້ເຮົາເບິ່ງເປັນຄົນທີ່ມີວຸດທິພາວະ, ໜ້າເກງຂາມ ແລະ ເຂັ້ມແຂງໃນສາຍຕາຂອງຄົນອື່ນ. ສະບາຍດີ ແລະ ຂໍຂອບໃຈ.